ແຈ້ງຂ່າວ ເນື່ອງໃນໂອກາດວັນສ້າງຕັ້ງໂຮງໝໍສູນກາງ 103 ກອງທັບປະຊາຊົນລາວ ຄົບຮອບ 50 ປີ 12 ສິງຫາ 1976 ຫາ 12 ສິງຫາ 2026 ທີ່ໝູນວຽນມາເຖິງນີ້, ໂຮງໝໍສູນກາງ 103 ກອງທັບ ຖືໂອກາດອັນສຳຄັນ ສ້າງຂະບວນການຫວນຄືນມູນເຊື້ອອັນພິລະອາດຫານ ແລະ ຜົນງານພົ້ນເດັ່ນ ຕະຫຼອດເຄິ່ງສະຕະວັດທີ່ຜ່ານມາ. ໂຮງໝໍສູນກາງ 103 ກອງທັບ ຈຶ່ງໄດ້ຈັດກິດຈະກຳເພື່ອຕອບແທນບຸນຄຸນ, ຄຸນງາມຄວາມດີໃຫ້ແກ່ສັງຄົມ ດ້ວຍການໃຫ້ບໍລິການຜ່າຕັດແກ່ນຕາຂຸ້ນຟຣີ ໂດຍບໍ່ໄດ້ເສຍຄ່າຜ່າຕັດ ຈຳນວນ 50 ທ່ານ, ສະເພາະນາຍ ແລະ ພົນທະຫານ, ພະນັກງານບຳນານ. ເລີ່ມລົງທະບຽນໃນວັນທີ 21 ກໍລະກົດ 2026 ເປັນຕົ້ນໄປ ໃນໂມງລັດຖະການທີ່ພະແນກຕາ ໂຮງໝໍສູນກາງ 103 ກອງທັບ. ດັ່ງນັ້ນ, ໂຮງໝໍສູນກາງ 103 ກອງທັບ ຈຶ່ງແຈ້ງຂ່າວມາຍັງທຸກພາກສ່ວນທົ່ວສັງຄົມໄດ້ຮັບຊາບ ເພື່ອເຂົ້າຮ່ວມຜ່າຕັດແກ່ນຕາຂຸ້ນຟຣີ ທີ່ໂຮງໝໍສູນກາງ 103 ກອງທັບ. ສາມາດຕິດຕໍ່ໄດ້ທີ່ເບີ 030 5373 447, 020 559 79797 ແລະ 020 992 27891 ທີ່ໂຮງໝໍສູນກາງ 103 ກອງທັບ ວັນທີ 14 ກໍລະກົດ 2026. ຫົວໜ້າອຳນວຍການໂຮງໝໍສູນກາງ 103 ກອງທັບ.